ສີພາຍ ແລະ 55 ສີພາຍ. ຫຼັງຈາກນັ້ນລະແມ່ນລາກເຮືອມາຈາກສະລະບູລີ ປະເທດໄທ ຂ້າມນ້ຳຂອງ ຂ້າມຂົວມິດຕະພາບມາ ຂຶ້ນມາທີ່ແຂວງຫຼວງພະບາງເລີຍ. ການກຽມໂຕນີ້ຕໍ່ເນື່ອງ ແລະກະຍາວນານ ແລະກະໂດຍສະເພາະຜົນງານນີ້ມີເຕັມກຳມື ຄັນຊິວ່າແນວໃດ. ແຕ່ວ່າສ່ວນຝັ່ງຂອງແຊ້ມເກົ່າ ຮ້ານຂາຍລົດດອນແຊ້ມ ເວົ້າເລື່ອງການເຄື່ອນໄຫວໃນຫຼາຍໆຄັ້ງທີ່ຜ່ານມາ ກະຍັງບໍ່ທັນໄດ້ມີເຫັນຜົນງານທີ່ໂດດເດັ່ນ ແຕ່ເພິ່ນໃຊ້ສີພາຍທີ່ວ່າໄດ້ມາດຕະຖານເນາະ ສີພາຍໄດ້ມາດຕະຖານ. ສະນັ້ນແລ້ວ ອັນໃດກໍເກີດຂຶ້ນໄດ້. ສິ່ງທີ່ສຳຄັນໃນປັດຈຸບັນນີ້ນີ້ ມວນຊົນທີ່ສອງຟາກຝັ່ງລຸ່ມນ້ຳຄານນີ້ ຫຼາຍກວ່າ 50,000 ຊີວິດນີ້ ກຳລັງຕິດຕາມຊົມຢູ່ນະປັດຈຸບັນນີ້. ເອົາລະ ອອກ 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 ອອກມາແລ້ວ ອອກມາແລ້ວ ທ່ານຜູ້ຊົມ ຜູ້ທີ່ຢູ່ທາງບ້ານ ເປັນຄູ່ຊິງຊະນະເລີດ ເປັນການພົບກັນລະຫວ່າງນະຄອນຫຼວງວຽງຈັນ ສວນຣີສອດປາກນ້ຳຄານ ຢູ່ຟາກເບື້ອງຂວາ ພົບກັບຮ້ານຂາຍລົດບ້ານດອນແຊ້ມ ຮ້ານຂາຍລົດບ້ານດອນແຊ້ມ ແຊ້ມເກົ່າຢູ່ຟາກເບື້ອງຊ້າຍ. ວ່າຈະເປັນຈັ່ງໃດ ເຮົາມາຕິດຕາມນຳກັນວ່າຈະເປັນຈັ່ງໃດ ຈະເປັນຮ້ານຂາຍລົດບ້ານດອນແຊ້ມ ແຊ້ມເກົ່າຈະປ້ອງກັນແຊ້ມໄດ້ຫຼືບໍ່ໄດ້. ຫາກຮ້ານຂາຍລົດບ້ານດອນແຊ້ມຊະນະຖ້ຽວນີ້ ຕ້ອງມີພາຍອີກຖ້ຽວໜຶ່ງ. ຖ້າວ່ານະຄອນຫຼວງວຽງຈັນຊະນະຖ້ຽວນີ້ ຖືວ່າຈົບ ຈົບເລີຍ. ຖ້ານະຄອນຫຼວງວຽງຈັນໄດ້ແຊ້ມເລີຍ. ເຮົາມາຕິດຕາມນຳກັນ. ເອົາລະພີ່ນ້ອງເອີຍ ໂຄ້ງທຳອິດຜ່ານກັນໄປແລ້ວ ທຸ່ນທຳອິດຜ່ານກັນໄປ. ນະຄອນຫຼວງວຽງຈັນ ສວນຣີສອດປາກນ້ຳຄານ ຢູ່ເບື້ອງຂວາມືມາໃນຊຸດສີຂຽວ ເບິ່ງວ່າຈະສາມາດປະຄອງ ຈະສາມາດແຊງໜີ ຈະສາມາດຮອດເສັ້ນໄຊໄດ້ຫຼືບໍ່. ສ່ວນວ່າທາງເບື້ອງແຊ້ມເກົ່າ ເບື້ອງແຊ້ມເກົ່າບ້ານດອນແຊ້ມເດ ຈະສາມາດປ້ອງກັນແຊ້ມໄດ້ຫຼືບໍ່ ມາເບິ່ງນຳກັນລ່ອງນີ້ພີ່ນ້ອງເອີຍ. ເອົາລະເວີຍ ເອົາລະເວີຍ ຄູ່ນີ້ເປັນຄູ່ຍຸດໂລກ ຄູ່ລ້າງຕາກັນອີກ ດອນແຊ້ມ ຫຼືວ່າຈະເປັນສວນຣີສອດປາກນ້ຳຄານ. ຕອນນີ້ເຮົາມາເບິ່ງກັນ ຖ້າວ່າຣີສອດປາກນ້ຳຄານຊະນະໄດ້ໄປມາ ງານນີ້ຈົບເກມແນ່ນອນ. ແຕ່ວ່າຕ້ອງຖາມແຊ້ມເກົ່າກັນຊະກ່ອນວ່າ ແຊ້ມເກົ່າຊິຍອມຫຼືບໍ່. ເອົາລະເວີຍ ຍອມບໍ່ຍອມບໍ່ຮູ້ ຍອມບໍ່ໂຫຍບໍ່ຮູ້ ແຕ່ວ່າຕອນນີ້ຕົວແທນຈາກນະຄອນຫຼວງວຽງຈັນ ຕີແຮງແຊງໜີ ຕີແຮງແຊງໜີຂຶ້ນມາ ແຊ້ມເກົ່າກໍບໍ່ຍອມ ແຊ້ມເກົ່າກໍບໍ່ຍອມ. ຖ້າວ່ານະຄອນຫຼວງຊະນະໄປ ໝາຍຄວາມວ່າຈົບເກມ ແຕ່ວ່າຕອນນີ້ຕີແຮງແຊງໜີໄປແລ້ວເວີຍ.